ຍາກາດຕອນແລງ. ເຄື່ອງຂອງສຳພາລະເຕັມພຽບເລີຍ. ກຳລັງກຽມທີ່ພັກທີ່ນອນເນາະ ກາງເຕັນ. ໄອ້ນິກມາຕະຫຼອດ. ອັນນີ້ກໍໄອ້ສິນ ໄອ້ສິນ ໄອດອລເຮົາຄົນໜຶ່ງ. ສະບາຍດີ ສະບາຍດີ. ໄອດອລເຮົານີ້ ໄອດອລຊຽນປາຄໍ່. ມື້ນີ້ໜັກວຽກກ່ອນ ມື້ນີ້ວຽກໜັກ ມື້ອື່ນເຮົາຈັດໜັກ. ອັນນີ້ກໍກອງເຂົ້າເຮົາກຳລັງຫຸງເຂົ້າ. ເຍືອງໄຟໃຫ້ໝໍ້ເຂົ້າດູເບິ່ງ ສຸກແລ້ວບໍ່? ຍັງລະ. ອັນນີ້ກໍຈັນຊົງໝູ່ເຮົາ ພ້ອມອາຈານໂອເພິ່ນ. ໂອ້ ສອນໃຫ້ ສອນໃຫ້ອັນນີ້ນະ. ອັນນີ້ກໍຊຽນປາຄໍ່ ທີມງານບັກຕະຫຼອດ. ດຽວພົບກັນ ອາຫານກຳລັງກຽມ. ໄປບາດນີ້ນະ. ນີ້ມີປາເອົາມາຫັ່ນມາຄົວໄວ້ຮຽບຮ້ອຍແລ້ວ. ເມນູມື້ນີ້ມີແກງສົ້ມ ຕົ້ມຫອຍ ຕົ້ມຫອຍເປັນຂອງແກ້ມເດີ ແຕ່ແກງສົ້ມກັບຈືນປານີ້ຊິເປັນອາຫານຫຼັກຂອງເຮົາຄືນນີ້. ເບຍ ເບຍ ເບຍ. ອັນນີ້ນີ້ເຮົາຊິຕົ້ມຍຳ ເຮົາຊິຕົ້ມຍຳເນາະ. ອັນນີ້ຄື ອັນນີ້ທີມງານປາກະປ໋ອງ ມື້ນີ້ຖືວ່າເພິ່ນເປັນຄົນຊະນະນີ້ ຄົນທີໜຶ່ງ. ອັນນີ້ຫອມ ອັນນີ້ຄົນທີສອງ. ອັນນີ້ເປັນພະເອກແລ້ວມື້ນີ້ ໄດ້ປາສາມໂຕ. ຄົນທີສາມ ອາຊົງນີ້ ມາໄດ້ຈັກໂຕເຈົ້າ? ໂຕດຽວ. ໂອ້ ຄັນທຽບກັບຂ້ອຍເປັນຄຸ. ນີ້ ແມ່ນແຫຼະ ຄຸສ້າງນ້ຳເຮືອ ຄຸຫອຍ ຄຸຫອຍນີ້ ຄຸຫອຍ ນີ້ຄຸຫອຍ. ຜູ້ຊະນະເພິ່ນ ໄອ້ສິນພີ້ ໄອ້ສິນພາເຮົາຊະນະ. ນັບຈຳນວນໂຕ. ນັບຈຳນວນໂຕ. ອັນນີ້ກໍອາຈານນິກ ເອົາຢູ່ຄຸມາໃຫ້ເພິ່ນເບິ່ງດູ. ໃສປາບໍ່ມີເລີຍ. ອັນມື້ນີ້ 12 ໂຕຫັ້ນນະ. ປານ້ອຍນີ້ ຄຸມປານ້ອຍນີ້. ເອົານັບໂຕຕົວະ. ປານ້ອຍຍັງນັບອີກຫວາ. ໂອ້ຍ ໃຫ້ກັນລັກ ຮູ້ສຶກວ່າເພິ່ນເດີມພັນບໍ່ຊະນະເນາະ ເພິ່ນເລີຍ ຖືກ ອັນນີ້ກໍຫາໄດ້ດີ. ບໍ່ແມ່ນເຂົາໄປ ໂທດທ່ານ ເປັນພະຍານເດີ ມັນບໍ່ຍຸຕິທຳ. ໂທດທ່ານໄດ້ແຕ່ງກິນ. ມັນບໍ່ມີຄວາມຍຸຕິທຳ. ຍານເດີ ເຮົາໄດ້ແທ້ໆເດ້ມື້ນີ້ ເຮົາໄດ້ແທ້ໆ. ໃຫ້ກູຖາມວ່າມຶງໄດ້ ມຶງດີໃຈສ່ຳໃດ? ຜູ້ໃດກໍໄດ້ມື້ນີ້ ບໍ່ດີໃຈເທົ່າກູດອກ. ມຶງບໍ່ດີໃຈເທົ່າກູຊ້ຳ. ຂ້ອຍນະ ຖິ້ມຈົນຖິ້ມຄັນເບັດ ບໍ່ຮູ້ສຶກດີໃຈຈັກບາດ. ເອີຍ ມັນເອົາກິບເປີໄປໜີບປາກ ແມ່ນຄວາມຊົ່ວຂອງມັນ. ຕອນງັດຂຶ້ນມາຫັ້ນ. ຫຼັງຈາກເມື່ອຍມາໝົດມື້ ອາຫານມື້ແລງ ອັນນີ້ເຮົາກ້ອຍ ກ້ອຍປາກວນ ກ້ອຍປາກວນ ປີ້ງປາສູດ ທາປາແດກ. ເສັ້ນຂ້າງນີ້ນະ ໝາກປີ ໝາກປີ ໝາກປີປ່າ. ອັນນັ້ນແກງ ໝາກປີປ່າ ຕົ້ມຍຳ ໝາກປີ ຕົ້ມຍຳປ່າ ໝາກກ້ວຍປ່າ ຕົ້ມຍຳປາບູ. ດຽວ ກຳລັງ ປີ້ງປາສູດ. ຢ່າລືມເຂົ້າກອບນຳ. ເຂົ້າກອບກໍມີປະໂຫຍດເດ້ ສຸດຍອດແລ້ວ ເຂົ້າໃນເມືອງບໍ່ມີແລ້ວ. ຕົ້ມຍຳ ປາກວນ ກ້ອຍປາກວນ ແກງຫົວປາກວນນີ້ ຫອມປາບູ ປາບູໂຕທີ່ໄປຕຶກໄດ້ຫັ້ນນະ ມີແຕ່ໂຕແຊບໆ. ຄລິບນີ້ມີແຕ່ມືດກັບມືດ ແຕ່ຄວາມແຊບນີ້ ຄວາມແຊບນີ້ບໍ່ໃຫ້ວ່າເລີຍ ສາມໂລກທຽບບໍ່ຕິດ. ນີ້ປາ ປາຍັງປີ້ງຢູ່ ຂອງກິນເຫຼືອໆ ມາແຂ່ງອີກ ມາແຂ່ງຂອງກັບອີກແນ່ ບໍ່ໄດ້ເຫຼືອ ໄມ້ເລີຍຕິ ຂອງແກ້ມເດ້ ຄັນເວົ້າຖືກ. ໂອ້ຍ ຮຽບຮ້ອຍແລ້ວ ອັນນີ້ກໍເປັນຂອງແກ້ມຄືກັນ ນີ້ ໂອ້ຍ ສົດໆ ຮ້ອນໆ ສົດໆ ຮ້ອນໆ ຈົນອອກໄຟ. ເອົາເກັບປິດເອົາ ເອົາວາງມາເຂົ້າໂລດ. ດຽວຟາດໄຟອອກກັນ ຟາດໄຟອອກກັນ. ເອົາແປັບດຽວ. ເອົາ ໂອ້ ນ້ຳປັກ ໂອ້ ແຈ່ວປາແດກ ສ່ຳຊິຈ້ຳເນາະ ໝາກປີ ໝາກປີປ່າ. ເດັດມາໃສ່ເດີ. ໂອ້ ເຂົ້າກອບເຮົາ ໂອ້ ກ້ອຍປາກວນອີກ ບໍ່ ອາສິນເຮົາວ່າ ແຈ່ວ ແຈ່ວບອງ ເຮົາວ່າເພິ່ນນະ ນິໄສຄົນລາວເລີຍແມ່ນບໍ່? ກິນໄດ້ເບິດແມ່ນບໍ່? ໝາກແຂ້ງ ໝາກ ປາແດກຍັງແກງບໍ່ແລ້ວ ແກງກັບປີ້ງມາຕາມຫຼັງ. ໂຫດກວ່າເຮົາອີກຮະ. ດຽວກິນກ່ອນ ຍັງກິນບໍ່ທັນເພິ່ນ. ດັງໄໝ? ແລ້ວລະບໍ່ ແລ້ວລະ ຮ້ອນໄດ້ ຮ້ອນໄດ້ຢູ່ ບໍ່ແລ້ວເທື່ອ. ປາກ້ວນເດ້ນີ້ ຫາກິນບໍ່ມີລະ. ມືຈົນສັ່ນ ຫາຊື້ກໍບໍ່ມີຢູ່ຕະຫຼາດ. ພຸ້ນນະ. ມີແຕ່ຫາຢູ່ບ້ານເລີຍ. ໂຕລະລ້ານຊິຫາຊື້ໄດ້ບໍ່ນີ້? ກິນ ເອົາມາໂຊດູ ເອົາມາໂຊໃຫ້ຄົນເບິ່ງນີ້ດູ. ຊີ້ນປາກ້ວນນີ້ ຂາວຈິວະ. ກິໂລໜຶ່ງ 300,000 ຫາຊື້ບໍ່ມີ. ຊື້ບໍ່ໄດ້. ບໍ່ມີໃຜຂາຍ. ບໍ່ມີໃຜຂາຍ. ໂຕໃດຕົກດິນ ໂຕໃດຕົກດິນ? ກິນເຂົ້າໜ້າຊ່ອງໄປ. ເບື້ອງຕົກດິນໝົດລະ. ໂຕນັ້ນລະ. ໃນເບື້ອງຕົກດິນຄ່ອຍກິນ. ເອີ. ເອີ ດີຫຼາຍ ດີຫຼາຍ. ຂີ້ເຖົ້າຄືຍາຍເຮົາ. ເອົາເພິ່ນໄປໃສ? ເອົາ ມັນຢູ່ພີ້ນີ້ ມັນກໍໄດ້. ນີ້ໄປຕັດໄມ້ຫວາ? ບໍ່ ຍັງໝາກແຮງອີກ. ໝາກແຮງ. ໝາກອ່ອນຫວາ? ມັນມາໃສຫວາ? ມານຳຄົນນີ້ຫວາ? ປີ້ງໝາກໍກິນ. ແຕ່ກີ້ກໍເປັນບ້ານຄົນບໍ່ ແຖວໄກໆ ອ້ອມແອ້ມ ມັນກໍຊິໄຫຼ ອັນພວກອັນນັ້ນ ອັນຕົ້ນໄມ້ກິນໝາກ. ເອີ ກໍມີ. ມານຳນ້ຳຫັ້ນແຫຼະ. ມານຳນ້ຳນຳຫຍັງເດ້. ມັນໄຫຼມາແຕ່ ນ້ຳແນ່. ຍ້ອນນ້ຳມາ. ມາເຮັດໄຮ່ຢູ່ນີ້ ເຂົາເຮັດໄຮ່ໃຫ້ລາວຢູ່ນີ້ນະ. ເອີ. ເຂົາເຮັດໄຮ່ເຮັດນັ້ນແຫຼະ. ບາງເທື່ອກໍໄຮ່ເກົ່າເຂົາເນາະ ດົນແລ້ວມັນກໍມີແນວຢູ່ນີ້. ຕົ້ນດຽວເກີດບໍ່ກະຫຼາຍພຸ້ນນະ. ດິນງາມເດ້ ດິນນ້ຳຖ້ວມ. ດິນນ້ຳຖ້ວມໃຊ່ໄໝ? ໝາກປີ ໝາກປີປ່ານີ້ ໂອ້ ຄັກຫຼາຍ. ຄົນກໍກິນແລ້ວກໍຊິ ຄົນກໍຄົນປ່າ ກໍຊິກາຍເປັນຄົນປ່າແຫຼະ. ອັນໃດກໍກິນແຕ່ຢູ່ປ່າ. ໂຕນີ້ແມ່ນ ໂຕນີ້ແມ່ນ ເດ້ ອັນນີ້ກໍໄປຫາມາອີກ ຂອງປ່າອີກລະ. ໝາກແຂ້ງກັບໝາກແຂ້ງປ່າ. ອັນນີ້ກໍຈີນປ່າ. ຈີນປ່າ. ຕ້ອງເຫຼືອຫຼາຍແຫຼະ. ເປັນຈີນປ່າແລ້ວ. ມັນຈາງເນາະ. ແກງ ໂອ້ ເຂົ້ານີ້ເປັນສີທອງເລີຍນີ້. ນີ້ແຫຼະແຊບສຸດ ເຂົ້າເຫຼືອກ. ຫຸງໝໍ້ໄຟຟ້າບໍ່ໄດ້ມີເດີ ແນວນີ້ເດີ. ມາທ່ຽວປ່າກັບໄຕ່ເສັງໄດ້. ເອົາ ກິນກ່ອນ ດຽວບໍ່ທັນ ດຽວບໍ່ທັນຄົນຈີນ. ທັນແທ້ແລ້ວ. ຫຼັງຈາກກິນເຂົ້າແລ້ວກໍຕໍ່ວົງເຫຼົ້າ. ໂອ້ ຄັກວ່ະ ຄັກບໍ່? ເຫຼົ້າຕົ້ມອີກ. ເຢັນໆ ມັນຊິເຢັນ. ຕົ້ມເຫຼົ້າ ຕົ້ມເຫຼົ້າ. ເຫຼົ້າຕົ້ມ ຕົ້ມໃສ່ບັ້ງ ບັ້ງໄມ້ເຫ້ຍນີ້ແຫຼະ. ໃສ່ບັ້ງໄມ້ເຫ້ຍອີ່ຫຼີ ຕົ້ມແລ້ວໄປເຮັດເຫ້ຍອີກ. ໄມ້ເຫ້ຍນີ້ ຮ້ອຍເທັດ. ບໍ່ວ່າລະເສຍ ອ້າຍ ບໍ່ມີໃຜຕຳນຳອ້າຍວ່າບັດນີ້. ດຽວ ດຽວຟັງແມ່. ເຢັນຈັບໄວ້ກ່ອນ. ເຈົ້າກໍເອົາສອງເບື້ອງເຮັດກັນ ຕຳ ຕຳ ມືຊ້າຍກັບມືຂວາໃຊ່ໄໝ? ເອີ ເບື້ອງຊ້າຍ ໃສ່ປາກກັບໃສ່ເບື້ອງຊ້າຍກັບເບື້ອງຂວາໃຊ່ໄໝ? ໃສ່ປາກກັບໃສ່ເທື່ອລະອັນ. ເດ້ ອັນນີ້ແບ່ງກັນ. ບໍ່ ເອົາຂອງນິກໄດ້ຢູ່ ບໍ່ ບັນຫາຊິບໍ່ໄດ້ກິນ. ເອົາ ມັນນ້ອຍຫວາ? ເອົາໄປ ໂອ້ ຫຼາຍແລ້ວ. ເອົາ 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 ເອີ ມືໃໝ່ ມືໃໝ່. ສົດ. ກິນໃສ່ແບ້ງໄມ້ໄຜ່ຫັ້ນນະ ມັນຊິຫອມຄັກ. ຈອກ ຈອກທຳມະຊາດ. ປະມູນເອົາເດີ ຈອກອັນນີ້. ອ້າວ ໄວ້ຊິເກັບເປັນທີ່ລະນຶກ. ຖືວ່າມື້ນີ້ເປັນມື້ທີ່ມີປະສົບການທີ່ດີທີ່ສຸດແຫຼະເນາະ. ໄປເຮົາກໍໄດ້ມີຄວາມຊົງຈຳດີໆນຳກັນ. ເປັນມິດຕະພາບຕໍ່ກັນໃໝ່ເນາະ. ຕິກເບັດເຮົາ ເຊື່ອມຕໍ່ມິດຕະພາບເກົ່າ. ໂອກາດໜ້າເຮົາກໍມາຕື່ມ ມັນຊິໄດ້ມາຫຼາຍໆເທື່ອຢູ່ເນາະ. ໂອ້ ສອງຄົນນີ້ໄປເປັນໝໍພອນໄດ້ສະບາຍ. ຈັກປາໃດກູຊິໄດ້ກິນ. ເວົ້າຢູ່ ປານີ້ເອົາມານີ້. ຄັນບໍ່ທ້ວງເຮົາຕໍ່ອີກ. ໄປນັ່ງໄປ ບໍ່ນັ່ງໄປ. ຄັນບໍ່ທ້ວງເຮົາຕໍ່ອີກເລື່ອງໜຶ່ງເດ້. ຕໍ່ອີກເລື່ອງໜຶ່ງ ໄປຕຳໝໍພອນເດ້. ຕ້ອງຫາຄົນມາຕຳນຳບາດ. ເລັ່ງມຸມມາ ເຊັງໝົດແລ້ວສະບອກ. ຢ່າຟ້າວເມືອທີ່ຫາຕຳໄອ້ສິນນີ້ເບິ່ງ. ເອົ້າ ແມ່ນບໍ່? ຄືບໍ່ຫ້າມໄວ້ກ່ອນ. ຊັ້ນກໍໄອ້ສິນກໍເອົາສອງຈອກຕຳກັນເອງ. ເອີ ເພິ່ນລົມກັນໄວ້ເດ້. ໂອ້ ອ້າຍໄດ້ພຸ້ນ. ອັນນີ້ກໍປີ້ງປາບູ. ປາບູມາເສີມອີກ. ປີ້ງປານ້ອງເມຍ ປາບູ. ປາບູທອງ ປາບູທອງ ໂລລະ 200,000 ເພິ່ນວ່າ. ເຄີຍຊື້ໂລລະສອງ ປາບູນີ້ແພງກວ່າປາຄໍ່. ບ້ານໂອ້ໃກ້ຢູ່ນີ້ເດ້ ແພງຫຼາຍເກີນ ໂລລະແສນນີ້ແຫຼະ ໂລລະແສນກີບນີ້ນະ. ຫາກິນໃສໄດ້ ມື້ນີ້ປາບູ ປາກ້ວນ ປາສູດ ປາສູດ ປາຄໍ່. ປາຄໍ່ບໍ່ໄດ້ກິນ. ອາທິດໜ້ານີ້ວາງແຜນ ເຮົາເປັນໃຜຊິຕຳນຳນີ້? ເອົາ ຕຳກັບເຈົ້າພາບ. ມາ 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 ເອົາ ຊົມເຊີຍເດີ ມ່ວນຫຼາຍ. ໝົດ ຖ່າຍຮູບ ໝົດ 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 ທັງໝົດ ດຽວຕັ້ງມາທັງໝົດ. ເອີ ເອົາ ຄັກຫຼາຍມື້ນີ້. ເຈົ້າ ເຈົ້າ ແຕ່ເຮັດຈັ່ງຊີ້ ເຮັດຈັ່ງຊີ້ເພິ່ນວ່າກິນງ່າຍເນາະ. ໜຶ້ງກັບໜຶ້ງໃສ່ໄມ້ໄຜ່ເຫຼົ້ານີ້. ໂອ້ ມັນຊິພໍບໍ່ລາວນີ້? ໂອ້ ພໍແລ້ວ. ເອົາມາຕົ້ມ ຕົ້ມອັນເຫຼົ້າຢູ່ປ່າກິນ. ໂອ້ ຫອມ. ໃຄກໍຕົ້ມໃສ່ກະປ໋ອງເບຍນີ້. ເຫຼົ້ານີ້ກໍເຫຼົ້າອາຊົງຕົ້ມເອງ ເຫຼົ້ານີ້ຄັກຫຼາຍ. ມາແຕ່ຈີນ ມາແຕ່ຈີນ ມາແຕ່ຈີນ. ຕົ້ມໃສ່ປ໋ອງເບຍເອງ ຕົ້ມໃສ່ປ໋ອງເບຍ. ຍັງວ່າແຫຼະ ຖາມເພິ່ນ ແຊບຄືເຫຼົ້າ ແຊບຄືເບຍ ຕົ້ມໃສ່ປ໋ອງເບຍເດ້. ເອົ້າ ມັນເປັນສັບການເມືອງນີ້ ຕ້ອງເມືອຖາມເມຍເດ້. ຂອງໃຜແລ້ວ? ຂອງຂ້ອຍແຫຼະເນາະ. ພໍ່ເຢັນ ຂ້ອຍ ຂ້ອຍກ່ອນ. ເຈົ້າເປັນແຂກ ເຈົ້າຕ້ອງກິນທີສອງ. ແມ່ນແລ້ວ ແມ່ນແລ້ວ. ມາທາງນີ້ເດີ ບາດນີ້ຂ້ອຍມີຄົນຕຳເດ້. ເຈົ້າຂ້ອຍໄປນອນປ່າເດ້. ນັ້ນນະ. ຈັນຊົງ ຢ່າຕຳແລ້ວ ຢ່າຟ້າວກິນ ຈັນຊົງນະ. ເຮີ້ຍ ເຈົ້ານາຍເຮຍໂອກະ ຖ້າຕຳກັບອັນ ໄອ້ສິນ ຖ້າຕຳກັບໄອ້ສິນ ແລະໄອ້ສິນກະ ຖ້າຕຳກັບໄອ້ເສີງ. ເອົາ ຂອບໃຈຊົງສຳລັບທຸກສິ່ງທຸກຢ່າງ ຄັກຫຼາຍ. ໂອເຄ ຂອບໃຈ. ບໍ່ ຍັງປະກວດນຳອື່ນເລີຍ. ລືມ ຍັງຕິດໜີ້ປະກວນເພິ່ນຢູ່. ເອົາປະກວນໂຕໃຫຍ່ມາຕົ້ມເລີຍ. ຂ້ອຍຊິບອກວິທີງັດເດີ. ມັນກັດ ຄັນມັນກັດຢູ່ບ່ອນຕຶບໆນັ້ນນະ ລະບໍ່ຕ້ອງງັດແຮງ ມັນຊິຕາຍ. ງັດທຳມະດາ. ຂ້ອຍຢາກເອົານະ ຂ້ອຍຢາກງັດລຸກ. ຂ້ອຍງັດໂຕນີ້ບິນເລີຍ ລອຍ ລອຍອະ ຫົວ. ງັດຂຶ້ນມາແລ້ວຄິບເປີໜີບໄດ້ບໍ່? ບໍ່ໄດ້ ອັນນີ້ຄິບເປີໜີບ ຂ້ອຍຖ່າຍຄລິບຖ່າຍຢູ່. ປົດ ປົດກັບມືວ່າຄືຄີມປົດ ມືແລ້ວເນາະ. ຂ້ອຍເຮົາປົດເອງ ເອົາມາໃກ້ໆເຂົາໂລດ ດຽວປົດເອງ. ຄືອັນນັ້ນ ຄືວ່າມັນບໍ່ແມ່ນປາແລ້ວນະ ຄືວ່າປາຄໍ່ເວີຍ. ສັບແຫຼະ ງັດໝົດແຮງເລີຍ ລອຍເລີຍ. ເປັນແຕ່ອີ່ຕົນມັນນະ ກຳລັງກິນເຫຍື່ອແຊບໆ ມັນປິວຂ້າມຫົວ.